ມີບໍ່ຈັກ ຖືກຫັ້ນເດ. ເອີ ມານີ້ ເອົາແລ້ວ. ເອົາ ເອົາມາແຕ່ໃສຫັ້ນ? ໃຜປະ? ໃຜຮູ້? ຫ້າ. ອ້າວ ມາແຕ່ໃສເງິນນີ້? ເອົ້າ ເນາະ ໂອ້ ມັນມາເອງ ມັນມາເອງ ເລີຍເດ້ ແມ່ຫັ້ນ. ເອີ ຄືວ່າຢາມເລີຍແມ່ນບໍ່? ຫັ້ນ. ມື້ນັ້ນແມ່ເຈົ້າໃສ່ຢູ່ຫັ້ນຈັກບໍ່? ອ້າວ ບໍ່ໄດ້ໃສ່ ໃສ່ແຕ່ 10,000 ແຕ່ວ່າບໍ່ມີແລ້ວ. ຕອນເຊົ້າກໍມາເບິ່ງ ແຕ່ວ່າບໍ່ມີ. ອອກມາເບິ່ງເບິ່ງ ແມ່ນບໍ່ເງິນ? ເອົາອອກມາເບິ່ງເງິນ ເທວະດາເອົາລົງມາໃຫ້ ແທ້ ໜ້າຊິໃສ່ກະຕິບໃຫຍ່ໆກໍບໍ່ເນາະ. ມັນເຕັມເນາະ. ເອີ ມັນມາແຕ່ເທິງຟ້າ ອ້າວ ທຳມະດາ. ແທ້ບໍ່ຫຼືປອມ? ມັນເບິ່ງເບິ່ງ. ເທົ່າໃດນີ້? ເອົາ ນັບເບິ່ງນະ ຈັກໃບ? ແທ້ບໍ່ຫັ້ນ? ນັບ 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 ຈັກໃບ? ນັບເບິ່ງ. ໂອ້ ມີແຕ່ໃບງາມໆເລີຍ ທ່ານເທວະດາ. ເອີ ເນາະ ເທວະດານີ້ກໍຕັ້ງ ເອີຍ ເທົ່າໃດຫັ້ນ? 4-5 ລ້ານ. ເທົ່າໃດ ນ້ອງຈັນທະນາ? ເທົ່າໃດ? ນັບເບິ່ງ. ເອົາ ຈັກແໜບ? ນັບເປັນແໜບ ໜຶ່ງ ສອງ ສອງ ສາມ ສີ່ ຫ້າ ຫົກ ຫົກ ຫົກ. ມີປ້າຍອີກ ປ້າຍອີກບໍ່ຫັ້ນ? ຫ້າ. ໂອ້ ປ້າຍຈັກໃບ? ປ້າຍ ປ້າຍຈັກໃບ? ເດ້ ໂອ້ ໂອ້ ມື້ແລງຄັບບໍ່ມາ ມື້ແລງນີ້ຊິບໍ່ເມືອ ກໍຊິເອົາກະຕິບໃຫຍ່ໄປຫ້ອຍໄວ້ຢູ່ນີ້ ມັນຊິໝານຢູ່ບໍ່? 6 ລ້ານ 5 ອໍ ຄືຫຼາຍແທ້. ກະຕິບນ້ອຍຊື້ໄດ້. ຂອບຄຸນ ມື້ໜ້ານີ້ ເພິ່ນຊ່ອຍເຫຼືອ. ເວົ້າເບິ່ງ ຂອບພະຄຸນ ຂອບພະຄຸນທາງພະອາຈານໄພທູນ ທີ່ຊ່ວຍເຫຼືອຫຼານ ພ້ອມດ້ວຍພໍ່ບຸນທົ່ງ. ແມ່ຢູ່ຕ່າງປະເທດ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະນາ ໄປໃສມາໃສຂໍໃຫ້ປອດໄພ ສາທຸ. ມ້ຽນດີໆເດ້. ໂດຍ ເຊື່ອເລີຍວ່າບໍ່ເຫັນນີ້. ນັ້ນແຫຼະ ມ້ຽນໄວ້ດີໆເດ້ ເພາະວ່າຢ້ານເດ້ພີ່ນ້ອງເອີຍ. ຢ້ານໂຈນຢ້ານຫຍັງແຫຼະເນາະ ໃຫ້ເຮືອນ ແຮ່ງມີແຕ່ຜູ້ຍິງພີ່ນ້ອງເອີຍ. ນ້ອງເພິ່ນນີ້ຖືວ່າເປັນເງິນສົດທີ່ວ່າກ້ອນໃຫຍ່ເລີຍເດ້ ໃຫຍ່ເດ້. ເຄີຍໄດ້ຢູ່ບໍ່? ບໍ່. ຮະ? ບໍ່ ເຄີຍໄດ້. ບໍ່ເຄີຍຮັບເງິນໃຫຍ່ສ່ຳນີ້ເລີຍບໍ່? ບໍ່. ແບບວ່າໃນຄອບຄົວເຮົາຫັ້ນນະ ສົມມຸດວ່າຊິໃຫ້ຮັບເງິນແບບນີ້ ໄດ້ແບບນີ້ ບໍ່ເຄີຍ. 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 ພີ່ນ້ອງເອີຍ ເປີດພາບມາກະຢູ່ບ້ານນ້ອງຈັນທະນາເດີພີ່ນ້ອງເດີ. ເຂົ້າມາອັບເດດທາງອ້າຍແດງພີ່ນ້ອງເອີຍ. ອ້າຍເພິ່ນທາສີມື້ນີ້ ເປັນມື້ສຳເລັດເສັດສິ້ນພີ່ນ້ອງເອີຍ ມື້ທາສີບ້ານນ້ອງຈັນທະນາ ລວມໆພໍດີ 12 13 ວັນພີ່ນ້ອງ. ມື້ນີ້ເປັນມື້ທີ 13 ພີ່ນ້ອງເອີຍ. ອ້າວ ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມາກັບນ້ອງບຸດສະບາພີ່ນ້ອງເອີຍ ບຸດສະບາເປັນມືກ້ອງ ມືກ້ອງຄົນເກົ່າຄົນເດີມພີ່ນ້ອງເອີຍ. ນີ້ ສະບາຍດີເດີນ້ອງບຸດສະບາ. ສະບາຍດີເດີ. ໂອ້ ດຳອີ່ທາງນີ້ພີ່ນ້ອງ. ດຳບໍ່? ເອົາທາງນັ້ນ. ທາງນີ້ກໍມືດ. ເອີ ນີ້ແຈ້ງແລ້ວ ບໍ່ໄດ້ເຕາະກ້ອງພີ່ນ້ອງເອີຍ. ສະບາຍດີເດີພໍ່ແມ່ພີ່ນ້ອງ FC. ຊິໄປໄທພີ່ນ້ອງເອີຍ ນ້ອງບຸດສະບາ ຊິໄດ້ແຈ້ງ FC ຕອນແລງແຈ້ງພີ່ນ້ອງເອີຍ ວ່າໄປຍ້ອນຫຍັງ. ໂອເຄພີ່ນ້ອງ ໄປ ດຽວເຂົ້າໄປຫາທາງອ້າຍແດງເພິ່ນກ່ອນພີ່ນ້ອງເອີຍ ວ່າອ້າຍເພິ່ນທາສີ ນີ້ ດຽວໃຫ້ທາງ ມີນ້ອງພິນນຳ. ນ້ອງພິນກິນບໍ່? ບໍ່ກິນດອກ. ຜູ້ຍິງ ກິນບໍ່ໄດ້. ໃຫ້ນ້ອງຈັນທະນາເນາະ ໃຫ້ແຕ່ນ້ອງຈັນທະນາກັບນ້ອງພິນ. ໄປ ຮຽບຮ້ອຍ. ໂອ້ ງາມອີ່ຫຼີພີ່ນ້ອງເອີຍ. ສະບາຍດີເດີອ້າຍແດງ. ໂອ້ຍ ສະບາຍດີ. ອໍ ທາສີມື້ນີ້. ແມ່ນ ທາສີ. ເຫຼື້ອມມາບໆ ພີ່ນ້ອງເອີຍ. ແຮ່ງເຮືອນງາມ ແຮ່ງທາສີແຮ່ງງາມແມ່ນ. ອ່ະ ອ້າຍແດງ ສັ່ງໂຕນີ້ 200 ພຸ້ນໂຕນີ້. ຂອບໃຈຫຼາຍໆ. ໂດຍ ບໍ່ເປັນຫຍັງ. ມື້ສຳເລັດເນາະມື້ນີ້. ໂທ້ ເຮັດຫຍັງນ້ອງຈັນທະນາ? ເອົາ ໄດ້ຫຍັງອີກ? ຕື່ນເຕັ້ນບໍ່? ຕື່ນເຕັ້ນຊິໄດ້ຂຶ້ນບ້ານໃໝ່ບໍ່? ສະບາຍດີເດີ. ສະບາຍດີຈ້າ. ສະບາຍດີປ້າລຸງເນາະ. ໃສ່ສິ້ນໃສ່ເສື້ອ ຊຸດແນວໃດແນວນີ້? ມີບໍ່ຊຸດ? ຊຸດໂຕນີ້. ໂອ້ຍ ລະຕິ່ງລະຕ້ອງທາງນັ້ນ. ເອົາ ຂຶ້ນເຮືອນໃໝ່. ເອີ ຄືຊຸດຂຶ້ນເຮືອນໃໝ່ເນາະ. ໂອ້ຍ ສະບາຍດີປ້າລຸງ. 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 ເອົາ ຂອບໃຈ. ເອີ ເປັນຫຍັງ? ເຮັດຫຍັງມື້ນີ້? ຫຶ? ທາສີ. ທາສີໂດຍຊ່າງ. ອ່ະ ໄປດີເດີ. ນ້ອງພິນບໍ່ມີຫຍັງ. ສະບາຍດີເດີ. ເອີ ນ້ອງພິນກໍມາຊ່ວຍນ້ອງຈັນທະນາປັດເຮືອນ. ເອີ ໂທ້ ມື້ໃດຂຶ້ນ? ໃຊ່ແມ່ນ້ອງຈັນທະນາ? ອ້າວ ມັນອອກມາ 2025 2050 250. ໃຊ່ແມ່ນ້ອງນີ້? ອ້າວ ມັນບໍ່ແມ່ນງົວຊົນກັນ ນີ້ງົວຊົນຄົນ. ມາໃໝ່ໄດ້ສູດໃໝ່. ບໍ່ແມ່ນນະເວີຍ. ບໍ່ແມ່ນງົວຊົນກັນ ຊົນຄົນ. ງົວຊົນລີງ. ງົວຊົນລີງ. ໃຊ່ແມ່ນ້ອງ? ແທ້ລະກິນລະ ຢູ່ຂ້າງລ່າງ. ມາລຶກຕຶ້ງຕັງ. ມີແຕ່ລຸງແດງແຫຼະເຕັມ. ສະບາຍດີເດີ. ສະບາຍດີເດີ ເອື້ອຍ. ເອື້ອຍເດ້ ເຈົ້າຫາອາຍຸກັນ 20 ແຕ່ໄດ້ 25 26 ປີ. ໂອ້ຍເນາະ. ເອີ ແນວໃດ? ດີໃຈບໍ່? ດີໃຈ. ເຮັດຫຍັງຕໍ່ມື້ນີ້? ຂົນເຄື່ອງບໍ່ນີ້? ແມ່ນ ຂົນເຄື່ອງມື້ນີ້ ເພາະວ່າມື້ແລງເຮົາຕ້ອງໄດ້ຂຶ້ນນອນເດ້. ໂອ້ ມື້ແລງຂຶ້ນນອນກ່ອນ. ໂດຍ. ແລ້ວຈຶ່ງຂຶ້ນນັ້ນບໍ່ທ່ານ? ໂດຍ. ໂອ້ ຖືວ່າຂຶ້ນນອນກ່ອນແລ້ວຈຶ່ງຂຶ້ນ. ໂອ້ ຖືວ່າຂຶ້ນນອນກ່ອນ. ຄົບແລ້ວບໍ່ເຄື່ອງ? ຄົບແລ້ວ ມີແຕ່ເຄື່ອງ ອັນນັ້ນ ເຮັດກິນເຮັດຢາກະໄປເມືອ ແຕ່ວ່າເຄື່ອງໃຊ້ກໍຢູ່ນີ້ເບິດ. ແນວຂຶ້ນເຮືອນຂຶ້ນຊານ ບອກພີ່ນ້ອງພີ່ນຸ່ງແລ້ວບໍ່? ບອກ ແຕ່ວ່າຕອນແລງ. ຕອນແລງນີ້ບອກ. ໂດຍ ເພາະຕອນນີ້ເຂົາໄປເຮັດວຽກເຮັດງານ. ມີແລ້ວແນວຢູ່ແນວກິນ? ບໍ່. ອ້າວ ແລ້ວເພິ່ນຊິກິນຫຍັງຊັ້ນເນາະ? ກະບໍ່ຮູ້ຄືກັນ ມີແຕ່ວ່າ ໂອ້ຍເນາະ ບໍ່ຮູ້ຄືກັນ. ໂດຍ. ເອີ ນ້ອງຈັນທະນາຄືວ່າຫາຍໃຈຜືດ ເປັນຈັ່ງໃດ? ຕື່ນເຕັ້ນເນາະ. ໂດຍ. ຕື່ນເຕັ້ນ. ເອີ ເພິ່ນທາສີບໍ່? ທາສີ. ໂອ້ ຄູ່ຫ້ອງເດີເພິ່ນຖາມ. ຄູ່ຫ້ອງເລີຍ ກະທາໝົດ. ທາເບິດ. ແຫ້ງແລ້ວບໍ່ນີ້? ແຫ້ງແລ້ວ. ຄືວ່າ ໂອ້ ຄືວ່າໃສ່ເກີບເລີຍຢູ່. ບົດທີ່ເກີບ. ໄປໆ ຍ່າງເລາະເບິ່ງອ້າຍຊ່າງເພິ່ນທາສີພີ່ນ້ອງເອີຍ. ທີ່ຕົວນີ້ເນາະ ເຂົາທາເນາະ ຄົນກັບນ້ຳມັນ. ຄົນກັບນ້ຳມັນ ບໍ່ຄົນມັນໜຽວ. ໂອ້ ບໍ່ລ້າງບໍ່ ເຮືອນລ້າງບໍ່ ຫຼືວ່າຂຶ້ນກ່ອນຈຶ່ງລ້າງບໍ່? ຂຶ້ນກ່ອນຈຶ່ງລ້າງ ມັນຊິເປື້ອນ. ເອີ ແມ່ນ ມີແຕ່ ປັດກວາດເນາະ ບັດແລ້ວເພິ່ນຈັ່ງລ້າງ. ໂດຍ. ເຮັດແລ້ວ ກົດທີ່ເກີບ. ຄືວ່າຢືນຊຶ້ງ ເປັນຫຍັງຄືວ່າບໍ່ປາກບໍ່ຕີງ? ເອີຍ ບໍ່ປາກມື້ນີ້. ບໍ່ ເປັນແນວໃດ? ມີແຕ່ຫ້ອງນ້ອງຈັນທະນາເນາະ. ໂດຍ. ເຂົາບໍ່ເວົ້າຫຍັງກັນ. ທາສີ. ໂອ້ ເກືອບມາໆ ເບິ່ງສີປະຕູ. ນີ້ບໍ່ຫ້ອງ? ໂດຍ ຫ້ອງນ້ອງຈັນທະນາ. ເອີ ຫ້ອງນ້ອງຈັນທະນານີ້. ແຕ່ວ່າຊິນອນໄປກ່ອນຄືນໜຶ່ງ ຫ້ອງນ້ອງຈັນທະນາ. ວິດ ສົມມຸດວ່າວິດຂຶ້ນເຮືອນ ຈັ່ງວ່າເປັນອັນນັ້ນ ເກັບເຄື່ອງ ແລ້ວຊິເຮັດໃຫ້ມັນລະອຽດຫັ້ນນະ. ໂອ້ ໂດຍ ເພາະຕອນນີ້ ເພາະວ່າແລ້ວນີ້ມັນບໍ່ທັນຊິລະອຽດດອກ. ໂດຍ ກຳລັງອັນນີ້ ຖ້າວ່າເຮົາຂຶ້ນແລ້ວຮຽບຮ້ອຍແລ້ວ ງານງາມ ມັນລະອຽດເນາະ. ໂດຍ. ຖືວ່າມື້ຊິຂຶ້ນນີ້ແມ່ນມື້ອື່ນເລີຍບໍ່ເອື້ອຍ? ໂດຍ ມື້ອື່ນນີ້ແຫຼະ. ໂອ້ ຖືວ່າມື້ຊິຂຶ້ນນີ້ແມ່ນມື້ອື່ນເນາະ. ມື້ແລງນີ້ກະກຽມ. ແມ່ນ ມື້ແລງກະກຽມ. ໂອ້ ຝົນຕົກ ນ້ອງພິນ ຫາເອົາກະທົງຫັ້ນແດ່ກັບເສື້ອ. ຈັ່ງໃດກະບ່າວຊາຍກັບນ້ອງກັບປ້າກະລົງມາເດີ. ຍັງບໍ່ມີຫຍັງກິນກະລົງມາກິນນຳກັນ. ບໍ່ມີແນວກິນ. ໂດຍ ກິນແຈ່ວກະ ກິນແຈ່ວກິນຈຸ ແຈ່ວເນາະ. ໂດຍ. ເພາະວ່າໄດ້ເປັນໜີ້ເຮັດແນວໃດ. ມີຄົນຊື້ເລກຕັ້ງໃຫ້ກັນເດີ ເງິນເດີ. ຮູ້ສຶກຕອນແລກບໍ່? ໂທ້. ຢ້ານແລ້ວບໍ່ຕອນລີອ້າຍແດງ? ແລ້ວເຂົາກໍວ່າຢູ່ ເຂົາຈະ ຢ້ານແລ້ວບໍ່ຕອນລີ? ມັນມີກໍມີໄດ໋. ຢ້ານແລ້ວບໍ່? ນັ້ນແຫຼະຕອນລີເຂົາເອີ້ນເນາະ ອ້າຍແດງເນາະ. ແມ່ນ. ພາກັນຢ້ານແລ້ວບໍ່? ໂດຍ. ລີເຈົ້າ ຢ້ານແລ້ວບໍ່? ຢ້ານແລ້ວບໍ່? ຢ້ານແລ້ວບໍ່ລີເສົາເຮືອນ? ຢູ່ໃນກົກເສົາຫັ້ນນະ ເຈົ້າໃສ່ ໄປເບິ່ງ ເບິ່ງ ຢ້ານແລ້ວບໍ່? ນີ້ເດ້ ນີ້ເດ້ ຢ້ານຢູ່ບໍ່? ໃຊ້ແມ່ນ້ອງຢ້າມເບິ່ງ. ຢ່າຟ້າວເດີ. ບາງທີມັນຖືກເດ້. ມັນຖືກແລ້ວໄດ໋ ຊິເຮັດອັນນີ້ ເອົາ ກໍໄດ້ ເດ້. ຢ້າມຕິຫັ້ນ. ຕອນໃດນ້ອງເອື້ອຍເຄີຍຢ້າມ? ອ້າວ ໃຫ້ນ້ອງຈັນທະນາ ຢ້າມນຳກັນກໍໄດ້. ຢ້າມນຳກັນເນາະ ມັນຜີເດ້. ເຈັດ. ອ້າວ ລອງເບິ່ງ ມີບໍ່ຈັກ ຖືກຫັ້ນເດ້. ເຮີ້ຍ ບໍ່ນີ້ ເອົາແລ້ວ. ອ້າວ ເອົາມາແຕ່ໃສຫັ້ນ? ໃຜປະ? ໃຜເອົາມາ? ຫ້າ. ອ້າວ ມາແຕ່ໃສເງິນນີ້? ເອົ້າ ໂອ້ ມັນມາເອງ ມັນມາເອງ ເລີຍເດ້. ແມ່ຫັ້ນ. ເອີ ຄືວ່າຢ້າມເລີຍແມ່ນບໍ່? ຫັ້ນ. ມື້ນັ້ນແມ່ເຈົ້າໃສ່ຢູ່ຫັ້ນຈັກບໍ່? ອ້າວ ບໍ່ໄດ້ໃສ່ ໃສ່ແຕ່ 10,000 ແຕ່ວ່າບໍ່ມີແລ້ວ. ຄືຕັ້ງເຊົ້າກໍມາເບິ່ງ ແຕ່ວ່າບໍ່ມີ. ອອກມາເບິ່ງ ເບິ່ງ ແມ່ນບໍ່ເງິນ? ເອົາອອກມາເບິ່ງເງິນ ເທວະດາເອົາລົງມາໃຫ້. ໜ້າຊິໃສ່ກະຕິບໃຫຍ່ໆກໍບໍ່ເນາະ. ມັນເຕັມເນາະ. ເອີ ມັນມາແຕ່ເທິງຟ້າ. ອ້າວ ທຳມະດາ ແທ້ບໍ່ຫຼືປອມ? ມັນເບິ່ງ ເບິ່ງ. ເທົ່າໃດນີ້? ເອົາ ນັບເບິ່ງນະ ຈັກໃບ? ແທ້ບໍ່ຫັ້ນ? ນັບ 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 ຈັກໃບ? ນັບເບິ່ງ. ໂອ້ ມີແຕ່ໃບງາມໆເລີຍ ທ່ານເທວະດາ. ເອີ ເນາະ ເທວະດານີ້ກໍຕັ້ງ ເອີຍ ເທົ່າໃດຫັ້ນ? 4-5 ລ້ານ. ເທົ່າໃດນ້ອງຈັນທະນາ? ເທົ່າໃດ? ນັບເບິ່ງ. ເອົາ ຈັກແໜບ? ນັບເປັນແໜບ ໜຶ່ງ ສອງ ສອງ ສາມ ສີ່ ຫ້າ ຫົກ ຫົກ ຫົກ. ມີປ້າຍອີກ ປ້າຍບໍ່ຫັ້ນ? ຫ້າ. ໂອ້ ປ້າຍຈັກໃບ? ປ້າຍ ປ້າຍຈັກໃບ? ໂອ້ ໂອ້ ມື້ແລງຄັບຜົມມາ ມື້ແລງນີ້ຊິບໍ່ເມືອ ຂ້ອຍຊິເອົາກະຕິບໃຫຍ່ໄປຫ້ອຍໄວ້ຢູ່ນີ້. ມັນຊິໝານຢູ່ບໍ່? ຫ້າແລ້ວ. 6 ລ້ານ 5. ອໍ ຄືຫຼາຍແທ້. ກະຕິບນ້ອຍຊື່ເດ້. ຂອບຄຸນ ມື້ໜ້ານີ້ ເພິ່ນຊ່ອຍເຫຼືອ. ມື້ໜ້າອີ່ຫຼ້າເອົາກະຕິບໃຫຍ່ໆມາຫ້ອຍໄວ້ຢູ່ນີ້ເດີ. ຫ້ອງເຈົ້າໄດ້ຢູ່ນີ້. ຄືກະຖືກຫ້ອງນ້ອງຈັນທະນາເລີຍເນາະ. ມາດີໆ ຫ້ອງນີ້ເນາະ. ເອີ ຈັ່ງໃດ ບໍ່ນົບບໍ່ຫັ້ນ? ນົບແມ່ ເທວະດາເດ້. ນົບແມ່ຫັ້ນ. ນົບດີ. ເອົາເວົ້າດີ. ໂຕສັ່ນ ໂຕສັ່ນ. ເອົານົບຕິ ເອົາເວົ້າຕິ. ເອົາແລ້ວ ນົບ ຈະໄດ້ເຂົານົບ. ສັ່ນ ສັ່ນ ສັ່ນບາດນີ້. ໂອ້ຍ ເສັດບາດນີ້. ເວົ້າ ເຮັດແນວໃດບາດນີ້? ໂຊກມາຕອນຂຶ້ນບ້ານ ມື້ອື່ນຂຶ້ນບ້ານນະ. ອ້າວ ຕີນນົບແລ້ວກໍເວົ້າ. ຈະໄດ້ແບບຂອບໃຈ ຂອບຄຸນຫັ້ນ. ຖ້າກະຕິບໃຫຍ່ຊິໄດ້ຫຼາຍກວ່ານີ້. ຂອບໃຈເດີ. ຂອບໃຈເດີ. ໂທ້ ໄປໆໆ ເຂົ້າເຮືອນໂຄດເພິ່ນວ່າ. ເອີ ໂທ້ ພີ່ນ້ອງເອີຍ ນີ້ແລ້ວຊິບອກ ອ່ະ ນັ່ງເລີຍ ນັ່ງຢູ່ໃສ? ນັ່ງຢູ່ນີ້ເນາະ. ພີ່ນ້ອງເອີຍ ໂທ້ ນີ້ ເຊີໄພຣສ໌ກະ ນີ້ແມ່ຊິນັບໃຫ້ເດີ. ຊິບອກ ເອົາໃຫ້ອັນນັ້ນລາວນັບກໍໄດ້ ໃຫ້ ບໍ່ ໃຫ້ບ່າວຊາຍນັບກໍໄດ້. ນັບກ່ອນບໍ່? ໂດຍ. ນີ້ຈະເປັນ 6 ລ້ານ ເອື້ອຍເດີ. ເອົານັບເບິ່ງ ຢ້ານວ່າບໍ່ຄົບບໍ່ອີ່ສັງ. ເອື້ອຍນັບກໍໄດ້. ບໍ່ເປັນຫຍັງ. ຖ່າຍຮູບໄປເດີ. ໝື່ນໜຶ່ງ 6 ລ້ານ ຕົວນີ້ 500,000. ໂດຍ. ປ້າຍມັນ ອັນນີ້ເງິນຈາກຜູ້ໃຫຍ່ ພະອາຈານນັ້ນແຫຼະ ພະອາຈານໄພທູນ. ໂດຍ. ເພິ່ນຝາກມາໃຫ້ບ່າວຊາຍເປັນສະພານບຸນໃຫ້. ໂດຍ. ຝາກມາ 10,000 ບາດ. ໂດຍ. ເພິ່ນໃຫ້ອັນແມ່ນ້ອງຈັນທະນາຊື້ເຄື່ອງ ຫຼືວ່າຊື້ແນວຢູ່ແນວກິນ. ໂດຍ. ທີ່ວ່າ ມື້ທີ່ວ່າມາຍໍຫັ້ນ ແມ່ນ້ອງຈັນທະນາບໍ່ໄດ້ຊື້ໃຫ້. ໂດຍ. ມີແຕ່ມື້ຂຶ້ນມື້ອື່ນໃຫ້ແມ່ນ້ອງບອກພີ່ນ້ອງເພິ່ນມາ. ໂດຍ. ມາກິນ. ໂດຍ. ເປັນເງິນຈຳນວນເທົ່ານີ້ ເພິ່ນວ່າໃຫ້ຊື້ໝົດ. ໂດຍ. ຮູ້ສຶກຈັ່ງໃດບັດນີ້ ມີເງິນຂຶ້ນເຮືອນແລ້ວ? ຕື່ນໆເນາະ. ຕິບເຂົ້າ ຂອບໃຈເດີ ບາຍບາຍ ບໍ່ເປັນ ສະບາຍ ເພາະວ່າເພິ່ນກະຄິດນະ ຄິດວ່າ ໂຊກຕ້ອນຮັບຂຶ້ນເຮືອນໃໝ່. ນ້ອງຈັນທະນາຍິ້ມ ນ້ອງຢາຍັງບໍ່ຍິ້ມ. ບ່າວຊາຍກໍບໍ່ເຄີຍໃຫ້ໂຊກໃຫ້ໄຟຫຼາຍປານນີ້ຄືກັນ ນີ້ກໍ ໂດຍ ໂຕສັ່ນ ເຮົາກໍຄິດວ່າ ບໍ່ຢ້ານແດ່ ບໍ່ກ້າໄປເບິ່ງ ໂອ້ ເພາະວ່ານ້ອງບໍ່ໄດ້ໄປຫຍັງເດ້ ບໍ່ໄດ້ໄປຫຍັງ ໂດຍ ຢ້ານແລ້ວເນາະ ຄິດໄວ້ຊັ້ນເດ້ ຊິຢູ່ຢູ່ໃນ ມື້ນີ້ກໍຖືວ່າມື້ແລງນີ້ຄົບແລ້ວບໍ່ເຄື່ອງ? ຄົບ ຄົບແລ້ວ ມີແຕ່ແນວຢູ່ແນວກິນ. ແມ່ນ ແຕ່ແນວຢູ່ແນວກິນແລ້ວບໍ່ທັນມີໄປຊື້ ແຕ່ວ່າເຮົາກໍບໍ່ມີລົດ ແຕ່ວ່າບໍ່ຮູ້ວ່າບ່າວຕຽງຊິລົງມາຈັກໂມງ. ອັນນີ້ບໍ່ແນ່ໃຈເນາະ. ໂດຍ ບໍ່ແນ່ ໃຈວ່າລົດນີ້ຂຶ້ນເຮືອນນີ້ຂຶ້ນຕອນເຊົ້າຄືກັນບໍ່? ຕອນເຊົ້າຄືກັນ ຕອນເຊົ້າຮອດເທີ່ຍງ ຮອດແລງ ຖ້າເຮົາມີສ່ຳໃດເຮົາຊິເທົ່ານັ້ນ ຖ້າບໍ່ມີກໍເລີກໄວ້. ດີແລ້ວນີ້ກໍຈັກພໍບໍ່ພໍແລ້ວກໍ ພໍເພິ່ນໃຫ້ຊື້ເຮືອ ຊື້ເຄື່ອງ ຊື້ແນວຢູ່ແນວກິນນັ້ນແຫຼະ ທີ່ວ່າຂຶ້ນເຮືອນ ໃສ່ທີ່ເຂົາໃສ່ຂຶ້ນເຮືອນນະ ຊື້ແນວກິນຂຶ້ນເຮືອນ. ໂດຍ ແຕ່ວ່າເຄື່ອງບຸນຫຍັງແບບເຄີຍຂຶ້ນ ເຄີຍເຮັດແນວໃດກໍໄດ້ກໍແນວນັ້ນ. ແຕ່ວ່າເຄີຍເຮັດແນວໃດກໍເຮັດແນວນັ້ນ. ຂ້ອຍກະເປັນສະພານບຸນຄັ້ງແລກ ເພາະວ່າແນວບໍ່ເຄີຍເນາະ. ໂດຍ ມີແຕ່ນ້ອງເພິ່ນເຮັດເຮືອນ ພີ່ນ້ອງເອີຍ ມີຕັ້ງແຕ່ພຸ້ນແຫຼະ ໃຫ້ນ້ອງຈັນທະນາດົນເຕີບແຫຼະ ຊື້ເຄື່ອງ. ບໍ່ທັນໄດ້ເຫັນ ບໍ່ທັນໄດ້ເຫັນ ບໍ່ທັນໄດ້ມີ ບໍ່ທັນໄດ້ເຫັນ ມາຕອນນັ້ນບໍ່ທັນໄດ້ເຫັນ. ນີ້ກໍສຳລັບແລ້ວກໍເຂົ້າກ້ອງຄັ້ງແລກທີ່ວ່າໄດ້ນັ່ງສຳພາດແມ່ເພິ່ນ. ໂດຍ ຄຳເວົ້າກໍມີແຕ່ສະບາຍດີກ້ອງກໍແລ້ວ. ແມ່ນ ບໍ່ສະບາຍດີແຕ່ກ້ອງ. ຖືວ່ານີ້ກໍຜ່ານພົ້ນມາໄດ້ຫຼາຍເຕີບແລ້ວ. ມີຮອຍຍິ້ມແລ້ວ ດຽວນີ້ມີຮອຍຍິ້ມແລ້ວເນາະ. ໂດຍ ມີຮອຍຍິ້ມແລ້ວກໍມີກຳລັງໃຈ. ມີກຳລັງໃຈສູ້ຕໍ່. ໂດຍ ມື້ອື່ນກໍຄືນ ບາດນີ້ມີແຕ່ຊື້. ໂດຍ ເພາະຖ້າຊິໄປຢືມກໍເປັນໜີ້ເດ້ແມ່ນເນາະ. ແມ່ນ ເຮົາຕ້ອງເປັນໜີ້ອີກ. ນີ້ກໍເປັນຈຳນວນເງິນ 10,000 ບາດ. ນີ້ກໍບໍ່ຈັກວ່າເປັນໜີ້ເນາະ ບາງເທື່ອເຂົາກໍບໍ່ໃຫ້ ເພາະວ່າເຮົາບໍ່ຮູ້ຈັກວິທີຊິຫາເງິນເດ້ ເຂົາບໍ່ໄວ້ໃຈເຮົາ. ເຮົາມັນບໍ່ມີອາຊີບທີ່ຄົງທີ່ເນາະ ເຂົາກໍບໍ່ໝັ້ນໃຈເດ້ ບໍ່ຮູ້ວ່າເຮົາຊິຫາມາແທນເຂົາໄດ້ຫຼືບໍ່ຊັ້ນ. ແມ່ນແຫຼະ. ເປັນໜີ້ກໍຍາກມາກ ຊິໄປເອົາມັນກໍບໍ່ໝັ້ນໃຈ ມັນບໍ່ຢາກໃຫ້. ເປັນຈັ່ງໃດບາດນີ້ ມີເງິນແລ້ວຂຶ້ນເຮືອນ ບໍ່ເຫັນແມ່ ທັງແມ່ນ້ອງເວົ້າວ່າ ບໍ່ມີເງິນຊິຂຶ້ນເຮືອນ ນອນບໍ່ຫຼັບ. ຄິດໜັກຈົນນອນບໍ່ຫຼັບ. ນອນບໍ່ຫຼັບແມ່ນບໍ່? ແມ່ນ. ໂອ້ ນອນກໍບໍ່ຫຼັບ ອັນນັ້ນຄືວ່ານອນໄຫ້ກໍມີຢູ່. ນ້ອງຊະນະໄຫ້ບໍ່? ເຫັນແມ່ໄຫ້. ລາວບໍ່ເຫັນດອກ ລາວຕຽງສຳພາດ ເພາະບ່າວນ້ອງໄປສຳພາດຢູ່ເຮືອນເນາະ ນ້ອຍພໍດີ ບາດນີ້ນ້ອງຫັ້ນນີ້ຢູ່ເຮືອນພໍ່ອີແມ່. ບາດນີ້ບ່າວຕຽງລາວກໍຖາມວ່າເປັນຈັ່ງໃດ ກໍຮູ້ສຶກວ່າແບບວ່າຕື່ນຕັນຫັ້ນແຫຼະ ແບບວ່າບໍ່ແມ່ນວ່າເຮົາບໍ່ດີໃຈກໍດີໃຈ ແຕ່ວ່າ ມັນອັ້ນເນາະ. ມັນແບບ ເຂົາວ່າແຫຼະ ແບບບໍ່ແມ່ນວ່າຂ້ອຍສັ່ງ ແບບວ່າເຂົາວ່າກົດດັນກໍບໍ່ແມ່ນ ແບບເຮົາເວົ້າໄດ້ເປັນຈັ່ງຊັ້ນຫັ້ນນະ ແຕ່ວ່າມັນກົດດັນໃນສະໝອງເຮົາ ແບບວ່າເຮົາຊິເວົ້າຈັ່ງໃດເດ ເຮົາຊິເຮັດຈັ່ງໃດເດ ແບບວ່າສົມມຸດວ່າພີ່ນ້ອງມາ ເຮົາບໍ່ມີເງິນ ເຮົາອາຍອີກເດ ເຮົາບໍ່ເອີ້ນກະໜ້າທີ່ຂອງເຮົາຢູ່ແລ້ວຕອນຫັ້ນຫັ້ນນະ. ແມ່ນໆ. ບາດນີ້ເຮົາແບບເປັນໂຕຜູ້ດຽວ ເປັນຜູ້ຍິງຜູ້ໜຶ່ງ ແຕ່ວ່າຄວາມສາມາດບໍ່ສູງ ແບບວ່າເຮົາບໍ່ຮູ້ເລື່ອງຮີດເລື່ອງຄອງ ບໍ່ ແບບວ່າເຮົາບໍ່ມີເງິນບໍ່ມີຄຳນະ ແບບວ່າເຮົາຊິລ້ຽງພີ່ນ້ອງບໍ່ ວ່າ ຫຼືວ່າຄົນກັບບ້ານຫັ້ນແຫຼະ ແບບຫຼາຍໆ ອັນນັ້ນ ຫຼາຍໆຢ່າງນະ ແບບວ່າ ໂດຍ ເຮົາຕ້ອງໃສ່ອັນນີ້ ອັນນີ້ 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 ໃສ່ເຮືອນຂອງເຮົາເອງຫັ້ນນະ ແບບວ່າ ຕອນນີ້ແຫຼະເຮົາມັນຈັ່ງກົດດັນໃນສະໝອງ. ເພາະວ່າເຮົາ ແມ່ນຢູ່ນ້ອງໆ ເຮົາມີເຮືອນ ເຮົາໄດ້ເຮືອນ ແບບວ່າເຮົາຊິຂຶ້ນອີກ ເຮົາບໍ່ມີເງິນ ເຮົາຄິດແນວນັ້ນເນາະ. ເພາະວ່າເຮົາຂຶ້ນເຮືອນມັນກໍບໍ່ແມ່ນນ້ອຍໆ ແລ້ວເຮົາກໍໄດ້ຊື້ຫັ້ນຊື້ນີ້. ໂດຍ ແມ່ນແຫຼະ ຕອນນີ້ ຖືວ່ານ້ອຍໆ ນ້ອຍໆນີ້ກໍຊ່ວງນ້ອຍໆນີ້ເທົ່າໃດລະໝົດ. ບໍ່ມີເງິນນີ້ກໍອັນ ໂອ້ ເຮັດແນວໃດເດ ຄິດແນວໃດກໍບໍ່ອອກ ມີແຕ່ນ້ຳຕາມັນໄຫຼອອກມາ. ໃຈດີເລີຍ ມີແຕ່ວ່າສູ້ໆ ບາດນີ້. ໂດຍ ມີແລ້ວບາດນີ້ ເພິ່ນກໍບໍ່ຖິ້ມບໍ່ປະ ທັງນ້ອງຈັນທະນາ ພີ່ນ້ອງເອີຍ. 10,000 ບາດ ໄດ້ນັບບໍ່? ບໍ່ນັບເປັນໃບບໍ່? ບໍ່. ຫຼືວ່າໂຄ ຄົບເລີຍບໍ່? ບໍ່ ນ້ອງໝັ້ນໃຈ ແລ້ວກໍນ້ອງບໍ່ຄິດຄືຄົນອື່ນເຂົາຊິຄິດຈັ່ງໃດກໍວ່າ ແຕ່ວ່ານ້ອງໝັ້ນໃຈທີມງານໝົດສູ່ຜູ້ສູ່ຄົນ. ນ້ອງບໍ່ນັບບໍ່ອີສັງ ເພາະແຕ່ວ່າ ເພາະນ້ອງບໍ່ຄິດເລື່ອງອື່ນ ເພາະວ່າສິ່ງທີ່ເຂົາມາຊ່ວຍໃຫ້ນ້ອງກໍເປັນສິ່ງທີ່ດີເດ້ ບໍ່ແມ່ນວ່າຄົນຂີ້ໂກງ ບໍ່ ຄົນແນວນີ້ແນວນັ້ນ ບໍ່ແມ່ນ. ແຕ່ວ່າມີແຕ່ ດີໃຈບາດນີ້ ມື້ອື່ນກໍຂຶ້ນ. ໂດຍ ຄືມື້ແລງນີ້ໃຫ້ແມ່ນ້ອງໄປຊື້ແລ້ວແຫຼະ ຊື້ຫຍັງກໍຊື້. ກໍຢາກໄປຊື້ ແຕ່ວ່າເຮົາບໍ່ມີລົດ. ບໍ່ມີລົດ. ໂດຍ ຄົນແຖວບ້ານນີ້ເດ້ ເພິ່ນບໍ່ມີບໍ່ລົດຫຍັງ. ເພາະວ່າເຂົາກໍໄປ ພວກມີລົດໄຖນາ ເຂົາກໍໄປໄຖນາ ບາງຄົນເຂົາກໍໄປສວນ. ເຮົາຕ້ອງໄດ້ໄປຊື້ເຄື່ອງ ເຮົາຕ້ອງໄດ້ລົດໄຖນາ. ໂດຍ. ລົດຈັກນີ້ກໍບໍ່ໄດ້ ມັນຫຼາຍເຄື່ອງ. ຫັ້ນແຫຼະ ຄິດວ່າ ຊິຊື້ຫຍັງລະບັດນີ້ເນາະ. ຫັ້ນແຫຼະ ຄິດວ່າບ່າວຕຽງມາແລ້ວກໍ ຈັ່ງວ່າຊິບອກລາວ ຊື້ມີອັນນັ້ນນະ. ຊື້ຖືວ່າເຄື່ອງເນາະ. ໂດຍ ລາວມີລົດໃຫຍ່ ລາວໄປຄາວດຽວ ລາວບຸນຄາວດຽວ. ໂດຍ ນັ້ນແຫຼະ. ຈັ່ງໃດນ້ອງຈັນທະນາ? ຄວາມຮູ້ສຶກ ດີໃຈ ດີໃຈ. ບ້ານກໍໄດ້ ຫ້ອງນ້ຳກໍໄດ້ ບັດນີ້ມື້ຊິຂຶ້ນອີກ ໂຊກກໍມາອີກ. ໂດຍ. ມີແຕ່ມາຕິດໆ. ໂຊກໂດນທັບອີກແລ້ວ. ຖືວ່າ ຄືວ່າຄິວນ້ອງພິນນີ້ ນີ້ເດ້ ມາຢືນນັ່ງກອດຈັກເສື້ອ. ນ້ອງພິນກໍນັ່ງຂ້າງໆ ພີ່ນ້ອງເອີຍ. ໂອເຄ ມີແຕ່ວ່າໃຫ້ທາງ ອັນນີ້ນ້ອງຈັນທະນາ ແລ້ວກໍແມ່ນ້ອງຈັນທະນາ ມອບຂອບໃຈທາງພະອາຈານໄພທູນ. ໂດຍ. ອວຍພອນໃຫ້ເພິ່ນຫັ້ນແຫຼະ ພີ່ນ້ອງເອີຍ. ເວົ້າເບິ່ງ ຂອບພະຄຸນ. ຂອບພະຄຸນທາງພະອາຈານໄພທູນ ທີ່ຊ່ວຍເຫຼືອຫຼານ ພ້ອມດ້ວຍພໍ່ບຸນທົ່ງ. ແມ່ຢູ່ຕ່າງປະເທດ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ໄປໃສມາໃສຂໍໃຫ້ປອດໄພ ສາທຸ. ຮຽບຮ້ອຍບັດນີ້ ໂອເຄ ໄປ ມີແຕ່ມ້ຽນໄວ້ ມ້ຽນດີໆເດ້. ໂດຍ. ເຊື່ອເລີຍວ່າບໍ່ເຫັນນີ້. ນັ້ນແຫຼະ ມ້ຽນໄວ້ດີໆເດ້ ເພາະວ່າຢ້ານເດ້ພີ່ນ້ອງເອີຍ. ຢ້ານໂຈນຢ້ານຫຍັງແຫຼະເນາະ ໃຫ້ເຮືອນ ແຮ່ງມີແຕ່ຜູ້ຍິງພີ່ນ້ອງເອີຍ. ນ້ອງເພິ່ນນີ້ຖືວ່າເປັນເງິນສົດທີ່ວ່າກ້ອນໃຫຍ່ເລີຍເດ້ ໃຫຍ່ເດ້. ເຄີຍໄດ້ຢູ່ບໍ່? ບໍ່. ຮະ? ບໍ່. ບໍ່ເຄີຍໄດ້. ບໍ່ເຄີຍຮັບເງິນໃຫຍ່ສ່ຳນີ້ເລີຍບໍ່? ບໍ່. ແບບວ່າໃນຄອບຄົວເຮົາຫັ້ນນະ ສົມມຸດວ່າຊິໃຫ້ຮັບເງິນແບບນີ້ ໄດ້ແບບນີ້ ບໍ່ເຄີຍ. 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 ຖືວ່າກ້ອນໃຫຍ່ ມີແຕ່ວ່າເພິ່ນຊື້ເຄື່ອງເນາະ ຕອນເຮັດເຮືອນເນາະ. ໂດຍ. ແມ່ນແນວ ຕອນເພິ່ນຝາກເງິນມາກໍມີແຕ່ຊື້ໃໝ່ ຊື້ໃໝ່ ມັນກໍໝົດ ໝົດ ໝົດເດ້. ໂດຍ. ຢ້ານແຕ່ບໍ່ພໍ ເຮົາຄວາມຄິດເຮົາເນາະ. ໂດຍ. ເຮົາບໍ່ຄິດວ່າຊິເອົາເລີຍ. ນີ້ກໍ 6 ລ້ານ ກໍຊື້ເຄື່ອງຊື້ຂອງແຫຼະ ພາຍໃນເຮືອນ ຫຼືວ່າອັນທີ່ວ່ານັ້ນແຫຼະ ແນວຢູ່ແນວກິນແຫຼະ ເພາະວ່າຄືທີ່ວ່າແຫຼະ ເພິ່ນກໍວ່າແນວເພິ່ນມາຍໍຫັ້ນນະ. ໂດຍ. ເພາະວ່າເຮົາກໍບໍ່ໄດ້ລ້ຽງເພິ່ນ ເຮົາກໍຄິດເບິ່ງຄົນຫັ້ນແຫຼະ. ລ້ຽງຢູ່ນີ້ເນາະ. ລ້ຽງ ມື້ນັ້ນເຮົາບໍ່ໄດ້ລ້ຽງ ເພາະວ່າເຮົາບໍ່ມີ ແບບມື້ນີ້ເຮົາຊື້ເຮືອນໃໝ່ ເຮົາກໍໃຫ້ຄຳ ຄຳເພິ່ນກໍຊື້ໃຫ້ເພິ່ນກິນລ້ຽງເຂົາ. ໂດຍ. ຊື້ເຂົ້າ ຊື້ແນວຢູ່ນີ້ ອາຫານຫັ້ນແຫຼະພີ່ນ້ອງເອີຍ. ຊື້ຫຍັງກໍຊື້ ແລ້ວແຕ່ແມ່ນ້ອງຈັນທະນາຊິຊື້. ຂໍພຽງວ່າມັນ ພວກມັນພໍ. ໂດຍ. ຊິພໍບໍ່? ພໍຢູ່ບໍ່? ພໍບໍ່ພໍກໍກິນນຳກັນ. ກໍ 6 ລ້ານກໍຊິວ່າໜ້ອຍກໍບໍ່ໜ້ອຍ ຊິວ່າຫຼາຍກໍບໍ່ຫຼາຍ ມັນ ໂດຍ ພໍປະມານເນາະ. ປະມານຢູ່ ພໍເປັນໄດ້ຢູ່ເນາະ. ໂດຍ. ດີກວ່າບໍ່ມີຈັກບາດຈັກກີບຫັ້ນນະພີ່ນ້ອງ. ແມ່ນ. ຖ້າບໍ່ມີຈັກບາດ ຫຼືວ່າຈັກລ້ານໜຶ່ງ ລ້ານໜຶ່ງກໍດີໃຈນະ. ແມ່ນ ລ້ານໜຶ່ງກໍດີໃຈ ເພາະວ່າແຕ່ລ້ານໜຶ່ງ ແສນໜຶ່ງກໍຍັງດີໃຈແລ້ວ. ແມ່ນ ແສນໜຶ່ງກໍດີໃຈ ພໍມີເງິນຂຶ້ນ ຊັ້ນແຫຼະ ພໍມີເງິນຖົງຂຶ້ນເຮືອນໃໝ່ນະ ມັນຄ້ຳມັນຄູນເດ້ ທາງສາສະໜາເຮົາ ມີຄຳກໍເອົາຂຶ້ນຄຳ. ໂດຍ. ໂອເຄ ມີແຕ່ຈັ່ງຊັ້ນແຫຼະ. ໂດຍ. ຂອບໃຈ. ໂອ້ ຂອບໃຈເດີ. ໂອເຄ ພີ່ນ້ອງ ສຳເລັດເສັດສິ້ນ ມອບໃຫ້ແມ່ນ້ອງຈັນທະນາກັບນ້ອງຈັນທະນາຮຽບຮ້ອຍ ພີ່ນ້ອງເອີຍ. ຈັ່ງໃດນ້ອງພິນ? ນ້ອງພິນກະດີໃຈແລ້ວບາງຢ່າງ. ດີໃຈແລ້ວນ້ອງພິນ ດີໃຈນຳ. ນີ້ ດີໃຈນຳນ້ອງຈັນທະນາເນາະ. ມາ ໃໝ່ຮອດຄິວ. ໂທ້ ນ້ອງຈັນທະນາຄືວ່າຍິ້ມແຍ້ມແດ່ດຽວນີ້ພີ່ນ້ອງເອີຍ ໜ້າຕາ ໃສ່ຊຸດງາມໆເດີມື້ອື່ນນີ້ເດີ. ໂອເຄພີ່ນ້ອງ ໄປ ໃນຄລິບນີ້ບ່າວໄຊກະຊິຈົບຄລິບໄວ້ພຽງເທົ່ານີ້ກ່ອນພີ່ນ້ອງເອີຍ. ກະມອບທັງ ມອບເງິນ ຊິບໍ່ມືດບໍ່? ບໍ່ ມືດບໍ່? ເອົາໄດ້ແລ້ວ ໄດ້ບໍ່? ໂອເຄພີ່ນ້ອງ ຄລິບນີ້ບ່າວໄຊກະຊິຈົບຄລິບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ກໍຂໍຂອບໃຈທາງພະອາຈານໄພທູນ ທີ່ໃຫ້ບ່າວໄຊເປັນສະພານບຸນໃຫ້ໃນຄັ້ງນີ້. ກໍຂໍໃຫ້ທາງພະອາຈານຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ຢູ່ໃນສິນໃນທຳເດີ ສາທຸພີ່ນ້ອງ. ພົບພໍ້ກັນໃໝ່ໃນຄລິບໜ້າພີ່ນ້ອງ. ຄລິບນີ້ກໍຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ໄປພີ່ນ້ອງ ບາຍບາຍ.